ສະບາຍດີທ່ານຜູ້ຊົມ, ຂ້າພະເຈົ້າ ສາວະພາ ກິມມະນີວົງ. ຕໍ່ໄປເຊີນທ່ານຮັບຊົມຂ່າວ. ສຳນັກຂ່າວສານປະເທດລາວ ກຽມພ້ອມໂຄສະນາການເຄື່ອນໄຫວຂອງເລຂາທິການໃຫຍ່ແຫ່ງສາທາລະນະລັດປະຊາຊົນຈີນ ທີ່ຈະມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ສຸນທອນ ຄັນທະວົງ ຜູ້ອຳນວຍການໃຫຍ່ສຳນັກຂ່າວສານປະເທດລາວ ໄດ້ໃຫ້ສຳພາດຕໍ່ສື່ມວນຊົນຈາກສຳນັກຂ່າວ CCTV ຂອງສາທາລະນະລັດປະຊາຊົນຈີນ ໃນວັນທີ 7 ພະຈິກ 2017 ນີ້ວ່າ. ກ່ອນອື່ນກະຂໍສະແດງຄວາມດີໃຈເນາະ ທີ່ທາງ CCTV ຂອງຈີນມາສຳພາດເນາະ. ກໍລວມແລ້ວພວກເຮົາກະດີໃຈທີ່ວ່າໄດ້ຮັບຂ່າວຈາກທາງພັກລັດຖະບານ ກ່ຽວກັບແຈ້ງໃຫ້ຊາບເນາະວ່າ ປະທານ ສີຈິ້ນຜິງ ປະທານປະເທດຈີນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຈີນ ຈະມາຢ້ຽມຢາມປະເທດຂອງເຮົາ ໃນລະຫວ່າງວັນທີ 13 ຫາ 14 ເດືອນນີ້. ສະນັ້ນ ສະເພາະໃນນາມສື່ມວນຊົນພວກເຮົາກໍໄດ້ມີການກະກຽມເນາະ, ພວກເຮົາກໍໄດ້ມີການກະກຽມນຳສະເໜີ ໜຶ່ງລະແມ່ນບົດກ່ຽວກັບການພົວພັນລາວ-ຈີນ, ບົດນຳຊົມເຊີຍການມາຢ້ຽມຢາມຂອງປະທານ ສີຈິ້ນຜິງ ແລະກະຊິກຽມອອກຂ່າວກ່ຽວກັບການເຄື່ອນໄຫວຂອງນັກທຸລະກິດຈີນທີ່ຢູ່ໃນລາວເຮົານີ້. ອັນນັ້ນກໍຖືວ່າມີການກະກຽມຫຼາຍ ຫຼາຍສົມຄວນ. ສະເພາະສຳນັກຂ່າວສານປະເທດລາວຂອງເຮົາ, ພວກເຮົາກໍໄດ້ແຕ່ງນັກຂ່າວຈຳນວນຫົກຄົນເນາະ ເຂົ້າຮ່ວມເຄື່ອນໄຫວໃນການຕິດຕາມເກັບກຳຂ່າວທີ່ເພິ່ນຈະມາຢ້ຽມຢາມລາວເຮົາໃນມໍ່ໆນີ້. ຈິງແລ້ວການມາຢ້ຽມຢາມອັນນີ້ກໍຖືວ່າພວກເຮົາຖືວ່າເປັນຈຸດໜຶ່ງທີ່ສຳຄັນເນາະ, ເປັນນິມິດໝາຍທີ່ສຳຄັນໃນການຮ່ວມມື ໃນການເພີ່ມພູນຄູນສ້າງຄວາມສາມັກຄີອັນເປັນມູນເຊື້ອເນາະ, ຄູ່ຮ່ວມມືຍຸດທະສາດອັນໜັກແໜ້ນໝັ້ນຄົງຍາວນານ ລະຫວ່າງຈີນກັບລາວ, ລະຫວ່າງລາວກັບຈີນເນາະ. ສະນັ້ນ ອັນນີ້ກໍຖືວ່າພວກເຮົາໄດ້ມີກະກຽມຄວາມພ້ອມຮອບດ້ານຫັ້ນແຫຼະ ສະເພາະສື່ມວນຊົນຂອງພວກເຮົາ. ຂອບໃຈທີ່ຕິດຕາມຊົມຂ່າວຈາກສຳນັກຂ່າວສານປະເທດລາວ. ສະບາຍດີ.